ນ້ຳຖ້ວມ ເປັນຫຼັງຄາ ໂອ້ຍ. ຝົນກໍມາລະ. ໂອ້ ໄປລະ ນ້ຳໄຫຼຜ່ານທາງລະເນາະ. ໂພດ ໂພດ ນ້ຳໄຫຼເດ້ ຊິສວນເຮົາລະເບິດນີ້ ສວນຢູ່ເຮືອນເດ້ນີ້ ຂອງເຈ້ດອນບໍ? ນ້ຳໄຫຼແຮງພີ່ນ້ອງ ໄຫຼເຂົ້າເຮືອນແລ້ວ ນ້ຳໄຫຼຜ່ານທາງແຮງເດ້. ຝົນກໍຕົກ ໂອ້ຍ ຍາກລຳບາກ ນ້ຳຖ້ວມໝົດລະ. ຝົນກໍຕົກ ຝົນກໍຕົກ ມາອີກລະ. ພາຍຸພີ່ນ້ອງ ນີ້ນ້ຳ ນ້ຳຖ້ວມ ລະດັບນ້ຳຂຶ້ນສູງຢູ່ພີ່ນ້ອງ ບໍ່ໄດ້ລົດເລີຍ. ຊາວບ້ານໂພວາກະກຽມເຄື່ອງກຽມຂອງຍົກຍ້າຍອອກມາ ພຸ້ນໃນບ້ານກະນ້ຳຂຶ້ນສູງພີ່ນ້ອງ. ດື່ມຄູ່ ເພິ່ນມາແຈກນ້ຳພີ່ນ້ອງເອີຍ ໃຫ້ຊາວບ້ານໄດ້ດື່ມນ້ຳທີ່ສະອາດບໍລິສຸດ. ເພິ່ນກໍຈະປະໄວ້ນີ້ເນາະ ໃຜທີ່ຕ້ອງການນ້ຳດື່ມນ້ຳໄວ້ໃຊ້ແຕ່ງຢູ່ຄົວກິນ ກໍຈະມາເອົາຢູ່ນີ້ແຫຼະເນາະ. ເພິ່ນກໍຈະປະໄວ້ຢູ່ທີ່ສາລາ ສາລາວັດ ວັດແສນໄຊເນາະ. ນີ້ນ້ຳຂຶ້ນແຮງແທ້ເດີພີ່ນ້ອງ. ຊາວບ້ານເຮົາກໍຈະນຳເຮືອ ໃຊ້ເຮືອ ໃຊ້ເຮືອຈັກ ເຮືອຫາງ. ທຳມະຊາດງາມຫຼາຍ. ໃຊ້ແຕ່ເຮືອລະຊ່ວງໄລຍະນີ້ ໃນການເດີນທາງໄປບ້ານຫັ້ນບ້ານນີ້ ຫຼືວ່າໄປບ່ອນນັ້ນບ່ອນນີ້ ກໍຕ້ອງໄດ້ໃຊ້ເຮືອເນາະ. ວັດແສນກໍຍັງຖ້ວມເລີຍພີ່ນ້ອງເອີຍ ມອງເຂົ້າໄປໃນໃນພຸ້ນ ພົບຄວາມຫຍຸ້ງຍາກລຳບາກເນາະ ໃນການນຳ ໃນການໄປມາຫັ້ນນີ້ຍາກ ຍາກ. ປີນີ້ຖ້ວມໜັກເດີພີ່ນ້ອງເດີ ຖ້ວມໜັກເນາະ ເປັນອີກປີໜຶ່ງທີ່ນ້ຳຂຶ້ນສູງ. ສັງເກດເຫັນໄດ້ເດ້ພີ່ນ້ອງ ເຫັນບໍ່? ມັນກັ້ນຫັ້ນເດ້ ກັ້ນຢູ່ນະຮະ ກັ້ນຢູ່ໃນຕົ້ນໂພນະ. ລະດັບນ້ຳເມື່ອກ່ອນລະຂຶ້ນຮອດພຸ້ນລະ ຮອດຈຸດນັ້ນນະ. ອັນນີ້ເປັນນ້ຳລົງແລ້ວ ນ້ຳລົງປະມານເປັນ 20 ປາຍເຊັນແລ້ວເດ້ ກັ້ນເນາະ. ມື້ນີ້ກະພາພີ່ພານ້ອງມາເບິ່ງ ມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງພາບບັນຍາກາດ ເຂດເຊບັ້ງໄຟເຮົາເດີ ສອງຟາກແມ່ນ້ຳ ບ້ານໂພວາ ແລະ ມະຫາໄຊ. ທາງນັ້ນກະຖ້ວມຄືກັນເນາະພີ່ນ້ອງ ວັດເພິ່ນກະໄດ້ ນ້ຳຫຼັ່ງໄຫຼເຂົ້າ ນ້ຳເຊ ນ້ຳສີແດງຂຸ້ນເນາະ ໄຫຼມາແຕ່ນ້ຳເທີນ 2 ພຸ້ນລະພີ່ນ້ອງເອີຍ. ນີ້ເດ້ ນ້ຳມາກ ນ້ຳຂຶ້ນສູງ. ຕຽມເດີນທາງໄປພຸ້ນລະເນາະ. ໄປ ມີສັນຍານບໍ່ໂທລະສັບເຈົ້າ? ແມ່ນ ຫຼັກ ຫຼັກ 9 ຫາກະມາ ໄຟຟ້າຫາກະມາ. ເອົາ ໄດ້ບໍ່? ຈັກມີບໍ່? ເບີລະເກົ້າໄດ໋. ສາມຕຸກບໍ່? ສີ່ຕຸກເນາະ. ທາງອັນ ກະເທີນມາ ກະເທີນມາເພິ່ນວ່າ. ເຮົາບໍ່ຮູ້ຈັກວ່າມີນ້ຳດື່ມຢູ່ນີ້ ມີແຫຼະ ເພິ່ນແຈກຢູ່ເລີຍ ແຕ່ສອງມື້ສາມມື້ແລ້ວເດ້. ນີ້ໄດ ແມ່ນ ຫິວນ້ຳຫິວໃນ ຈັກມື້ເບີ ຕຸກນ້ອຍ ແລ້ວເຂົາໄປຖ້ານີ້ ເຂົາຖ້ານະ ບໍ່ໄດ້ຊື້ໄດ້. ແມ່ນໆ ເພາະວ່າຈັບໃຫ້ມັນແໜ້ນໆ ໄດ໋. ນັ່ງນີ້ເລີຍ. ບໍ່ ຈະໄດ້ເອົາມາໃຫ້ ເພິ່ນເອົາມາສົ່ງ ເອົາເມືອຈະໄດ້ ສີ່ຕຸກ ເມືອຊິກັບມາ ເມືອຊິກັບມາ ເອົາມາສຸກເສີນ ບໍ່ຄິດວ່າຊິມີນ້ຳເດ້ສະ ມາຖອກໃສ່ກະຕຸກແລ້ວກັບມາ. ໂດຍ. ໄປອອກໄດ້ ໂອ້ ໃຊ່ບໍ່ ສຸກ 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 ສຸກ. ຄວາມຫຍຸ້ງຍາກລຳບາກພີ່ນ້ອງ ຕິດຈັກເລີຍບາດນີ້. ຕິດເລີຍ ຈະເພີກໍບໍ່ຮ້ອຍບາດນີ້ ຈະເພີ 50 ຄັກນະ. ເດ້ ໄປລະພີ່ນ້ອງເອີຍ ໂຊກໝານເດີ ໂຊກດີ ກັບຕະຫຼອດຮອດຝັ່ງ ທາງຄູບາເພິ່ນ ຄູບາວັດພຸ້ນແຫຼະ ປາກເຊພຸ້ນເນາະພີ່ນ້ອງ. ໄປແລ້ວ. ມາເອົາໄມ້ອີກບໍ່ນີ້? ເອີ ຜູ້ຢູ່ທີ່ເຮືອ. ເອີ ເອົາໃຫ້ເຂົາ ເອົາໃຫ້ເຂົາພີ່ນ້ອງເອີຍ. ເອົາແນວເຢັນໃນເດີຫຼ້ານະ ແລ້ວກໍນະພະນະ ເຫັນບໍ່? ເພິ່ນມາເອົານ້ຳດື່ມ ເມືອດື່ມກິນພີ່ນ້ອງເອີຍ. ຂອບໃຈໝົດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມຄລິບ. ຝາກກົດໄລຊ່ອງມານຳລວຍ ລ່ຳລວຍເດີ.